ເຄເນາະ ມາຄລິບນີ້ແມ່ນເຮົາຈະມາແນະນຳວິທີໃຊ້ງານໂໝດເຂັມທິດເນາະ ສຳລັບໂມງລຸ້ນ 1290 ເນາະ ລຸ້ນທັອບເລີຍ ລຸ້ນນີ້ຈະມີເຂັມທິດຢູ່ນຳເນາະ. ວິທີການເປີດໃຊ້ງານໂໝດເຂັມທິດກໍຄື ເມື່ອເຮົາຢູ່ໃນໜ້າໂມງປົກກະຕິເນາະ ອັນນີ້ແມ່ນໜ້າໂມງປົກກະຕິເນາະ ໃຫ້ຈື່ໄວ້ ມັນມີວັນເນາະ ເວລາ ແລ້ວກະວັນທີ ເດືອນເນາະ. ໂຕນີ້ແມ່ນໜ້າໂມງປົກກະຕິ ໃຫ້ເຮົາບີບປຸ່ມຣີເຊັດເນາະ ເມື່ອຢູ່ໃນໜ້ານີ້ແຫຼະເນາະ ເມື່ອເຮົາຢາກເຂົ້າໂໝດເຂັມທິດ ໃຫ້ເຮົາບີບປຸ່ມຣີເຊັດເນາະ ປຸ່ມຂວາດ້ານລຸ່ມເນາະ ບີບບາດໜຶ່ງ ຕຶກ ມັນຈະຂຶ້ນວ່າຄອມເພສເນາະ ທີ່ແປວ່າເຂັມທິດນັ້ນແຫຼະເນາະ ບີບບາດໜຶ່ງ ແລ້ວເຮົາມາເປີດໃຊ້ງານມັນເນາະ ກໍຄືປຸ່ມສະຕາດເນາະ ຂວາດ້ານເທິງເນາະ ບີບປຸ່ມຂວາດ້ານເທິງບາດໜຶ່ງ ບີບສະຕາດມັນ ເພາະວ່າມັນຂຽນໄວ້ວ່າປຸ່ມສະຕາດເນາະ ປຸ່ມນີ້ ປຶບເນາະ ນີ້ ໜ້າຕາຂອງເຂັມທິດກໍຈະອອກມາເນາະ ເຮົາກໍເບິ່ງທິດຕາມນີ້ໄດ້ເລີຍເນາະ ກໍຈະບອກເປັນທິດ ແລ້ວກໍບອກອົງສານຳເນາະ ກໍປະມານນີ້ເນາະ ການໃຊ້ເຂັມທິດ. ຖ້າເຮົາຢາກກັບມາໜ້າໂມງຄືເກົ່າ ເຮົາກໍບີບປຸ່ມເມນູນີ້ເນາະ ປຸ່ມລຸ່ມດ້ານຊ້າຍເນາະ ບີບບາດໜຶ່ງ ມັນກໍຈະກັບມາເມນູຄືເກົ່າ. ຖ້າຢາກເຂົ້າເຂັມທິດກໍບີບປຸ່ມຣີເຊັດຄືເກົ່າ ແລ້ວກໍບີບປຸ່ມສະຕາດເນາະ ນີ້ ເຂັມທິດກໍຈະອອກມາ ແລ້ວກໍເບິ່ງຕາມນີ້ເນາະ. ຖ້າຢາກກັບໄປໜ້າເມນູຄືເກົ່າ ໜ້າໂມງຄືເກົ່າ ກໍບີບປຸ່ມໂໝດນີ້ ປຸ່ມເມນູນີ້ ກໍຈະກັບມາເນາະ. ກໍປະມານນີ້ເນາະ ໃຊ້ງານເຂັມທິດ.